ສະຫວັດດີຄັບຜົມ ສະບາຍດີ ສະຫວັດດີ FC ໝົດສູ່ຜູ້ສູ່ຄົນ. ມື້ນີ້ມາພົບມາພໍ້ກັບຊ່ອງບ່າວເສີດ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວເສີດພາພີ່ນ້ອງກິນເຂົ້າກິນນ້ຳຄືເກົ່າ ມາເດີຄັບຜົມ. ພີ່ນ້ອງ ກ່ອນອື່ນຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ນຳພີ່ນ້ອງ. ນີ້ພີ່ນ້ອງຄັບຜົມ ນີ້ແຈ່ວພີ່ນ້ອງ. ນີ້ກະກິນມື້ນີ້ກະກັບເຂົ້າມື້ນີ້ກະເປັດພະໂລ້ພີ່ນ້ອງ ເປັດລ້ວນ ລ້ວນເປັດພີ່ນ້ອງເນາະ. ພີ່ນ້ອງ ມາກິນນຳກັນພີ່ນ້ອງ ມາແຊບໆນຳກັນ ກະເປັນກຳລັງໃຈໃຫ້ເດີພີ່ນ້ອງເດີ. ນີ້ ແຫກະດູກກ່ອນ. ໄດ້ກິນເປັດ ຖືວ່າດີແລ້ວພີ່ນ້ອງເອີຍ ຂອງແຊບແລ້ວ. ແມງວັນຫຼາຍເຮີ້ຍ. ຄຶ້ມຝົນພີ່ນ້ອງ ຄຶ້ມຝົນຈະຕົກເລີຍ. ດຽວບ່າວເສີດຊິເວົ້າ ບ່າວເສີດຊິບອກ FC ຫຼືວ່າບອກພໍ່ແມ່ພີ່ນ້ອງ ລຸງປ້າອາວອາ ສົງການນີ້ບ່າວເສີດກໍຈະກັບແລ້ວເດີພີ່ນ້ອງ ຈະກັບບ້ານ ກັບບ້ານ ກັບບ້ານ ຊິຂຶ້ນເຮືອນໃໝ່ນະຄັບຜົມ. ມື້ນີ້ຈະເວົ້າແດ່ ຝາເຂົ້ານຳ ຫຼືວ່າກະໂຕກເຂົ້າພີ່ນ້ອງ. ຈະກັບບ້ານ ກັບເມືອເຮືອນເມືອຊານເຮົາພີ່ນ້ອງ ກັບໄປຂຶ້ນເຮືອນພີ່ນ້ອງເອີຍ. ຖ້າບ່າວເສີດກະຢາກໃຫ້ຜ່ານດ້ວຍດີພີ່ນ້ອງເອີຍ ຢາກໃຫ້ຜ່ານແບບ ຕອນນີ້ບ່າວເສີດຂາດແຕ່ຊົ່ວໂມງນະຄັບຜົມ ຂາດແຕ່ຊົ່ວໂມງ ແຕ່ຜູ້ຕິດຕາມຄົບໝົດແລ້ວນະຄັບຜົມ ແອັບແດງ ແອັບຟ້າ ກະຢາກໃຫ້ FC ເປັນກຳລັງໃຈໃຫ້ແດ່ ຫຼືວ່າໃຫ້ພໍ່ແມ່ພີ່ນ້ອງເປັນກຳລັງໃຈບ່າວເສີດແດ່ເດີພີ່ນ້ອງເດີ. ບ່າວເສີດກໍຊິຂຶ້ນບ້ານ ຫຼືຂຶ້ນເຮືອນໃໝ່ພີ່ນ້ອງເອີຍ. ສົງການນີ້ແຫຼະພີ່ນ້ອງ ຖ້າເຮັດທັນ ຖ້າແລ້ວທັນ ຂາດແຕ່ພື້ນ ເທພື້ນ ກັບໂບກ ພາສາລາວເຮົາເອີ້ນໂບກ ພາສາໄທລຽກສາບປູນພີ່ນ້ອງ. ກະຝາກເປັນກຳລັງໃຈໃຫ້ພີ່ນ້ອງເນາະ ຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມ ແລ້ວກະໃຫ້ຂ້າມໂຄສະນາພີ່ນ້ອງ. ຖ້າຊົ່ວໂມງບ່າວເສີດຜ່ານ ບ່າວເສີດຊິຂຶ້ນເຮືອນເລີຍພີ່ນ້ອງ. ນີ້ແຫຼະພີ່ນ້ອງ ກໍຝາກ FC ທຸກຜູ້ທຸກຄົນ ຝາກປ້າລຸງ. ບ່າວເສີດເວົ້າບໍ່ຄ່ອຍເກັ່ງດອກພີ່ນ້ອງ ບ່າວເສີດເວົ້າບໍ່ຄ່ອຍເປັນເທົ່າໃດພີ່ນ້ອງເນາະ. ບ່າວເສີດກໍຊິບອກຊີ້ແຈງໃຫ້ປ້າລຸງ ໃຫ້ FC ທີ່ຜູ້ຕິດຕາມ ຫຼື ຜູ້ຍັງບໍ່ຕິດຕາມ ກໍຢ່າລືມເຂົ້າໄປຕິດຕາມບ່າວເສີດ ກໍຢ່າລືມເຂົ້າໄປສະໜັບສະໜູນບ່າວເສີດ. ຢາກໃຫ້ບ່າວເສີດທຳຄລິບອະໄລ ຢາກໃຫ້ບ່າວເສີດເຮັດຫຍັງ ສາມາດຄອມເມັນມາໄດ້ພີ່ນ້ອງ. ບ່າວເສີດບໍ່ຮູ້ຈັກຊິໄປພີ່ນ້ອງ ເພາະວ່າບ່າວເສີດກໍມາທຳງານຢູ່ເມືອງໄທ ຢູ່ປະເທດໄທ ຢູ່ເມືອງເພິ່ນ ບ້ານເພິ່ນ. ຖ້າຜິດພາດໃດກໍຂໍໂທດຂໍອະໄພເດີພີ່ນ້ອງເນາະ. ເຮົາກໍເວົ້າບໍ່ຄ່ອຍເກັ່ງ ພູດຈາບໍ່ຄ່ອຍອັນນັ້ນພີ່ນ້ອງເນາະ. ຫຼືວ່າແອັບຟ້າ ຫຼື ແອັບແດງ ຖ້າຜ່ານດ້ວຍດີ ບ່າວເສີດກໍຈະຂຶ້ນເຮືອນໃໝ່ ສົງການນີ້ແຫຼະຄັບຜົມ ສົງການນີ້ແຫຼະເນາະພີ່ນ້ອງເນາະ. ຝາກໄວ້ກ່ອນພີ່ນ້ອງ ຝາກບອກ FC ປ້າລຸງ ພໍ່ແມ່ພີ່ນ້ອງ ຫຼືວ່າຢູ່ໃນຕ່າງປະເທດ ຫຼືວ່າຢູ່ໃນປະເທດໃດຄືກັນພີ່ນ້ອງຄັບຜົມ. ບ່າວເສີດກໍເວົ້າບໍ່ຄ່ອຍເປັນພີ່ນ້ອງ ເວົ້າບໍ່ຄ່ອຍເກັ່ງ ຝາກໄວ້ເດີ ຂໍໃຫ້ເດີພີ່ນ້ອງເດີ. ຢາກໃຫ້ຊົ່ວໂມງມັນຜ່ານພີ່ນ້ອງຄັບຜົມ. ສົງການນີ້ບ່າວເສີດກໍປີໜຶ່ງ ຫຼືວ່າ 2 ປີ ບ່າວເສີດເມືອເທື່ອໜຶ່ງພີ່ນ້ອງຄັບຜົມ. ບ່າວເສີດກໍໄດ້ ຝາກເປັນກຳລັງໃຈເດີຄັບຜົມ. ຖ້າວ່າເຫັນບ່າວເສີດທີ່ບ້ານ ຫຼືວ່າທີ່ຝັ່ງລາວ ສປປ ລາວເຮົາ ກໍສາມາດທັກທາຍກັນໄດ້ ສາມາດພູດຄຸຍກັນໄດ້ນະຄັບຜົມ. ດີໃຈພີ່ນ້ອງເອີຍ ກໍຢາກຂອບບຸນຂອບຄຸນ FC ໝົດທຸກຜູ້ທຸກຄົນ ທີ່ເຮືອນບ່າວເສີດ ຫຼືວ່ານັ້ນກະເງິນມາຈາກຝັ່ງໄທໝົດແຫຼະພີ່ນ້ອງ ມາຈາກປະເທດໄທໝົດແຫຼະພີ່ນ້ອງ. ກໍຢາກຂອບບຸນຂອບຄຸນ FC ຢາກຂອບບຸນຂອບຄຸນຄົນໄທ ຫຼືວ່ານາຍຈ້າງທີ່ໃຫ້ໂອກາດບ່າວເສີດ ຫຼືວ່າ ນີ້ແຫຼະຄັບຜົມ ດີໃຈ ດີໃຈຫຼາຍໆພີ່ນ້ອງ. ນ້ຳພັກນ້ຳແຮງບ່າວເສີດໝົດແຫຼະພີ່ນ້ອງເອີຍ ແຕ່ບ່າວເສີດຂຶ້ນບໍ່ເປັນດອກພີ່ນ້ອງເອີຍ ເອົາຂຶ້ນໜ້າຈໍ ນີ້ແຫຼະຄັບຜົມ. ຖ້າຜິດພາດກໍຂໍໂທດຂໍອະໄພ. ຢາກໃຫ້ປ້າລຸງສະໜັບສະໜູນ ຢາກໃຫ້ປ້າລຸງກົດໄລ ກົດແຊ ກົດຕິດຕາມເຍີະໆພີ່ນ້ອງ. ຖ້າຊ່ອງນີ້ຜ່ານ ຫຼືວ່າຜ່ານໄປໄດ້ດີ ບ່າວເສີດກໍຈະຂຶ້ນເຮືອນໃໝ່. ຜ່ານຫຼືບໍ່ຜ່ານກໍບ່າວເສີດຈະຂຶ້ນພີ່ນ້ອງຄັບຜົມ. ນີ້ແຫຼະພີ່ນ້ອງ ເວລາເວົ້າແລ້ວກໍຂາດຕອນ ບໍ່ໄດ້ກິນເຂົ້າແລ້ວພີ່ນ້ອງ. ກໍຢ່າລືມພີ່ນ້ອງເອີຍ ເປັນກຳລັງໃຈໃຫ້ພີ່ນ້ອງເນາະ ກໍໃຫ້ໂຄສະນາ ຫຼືໃຫ້ຂ້າມໂຄສະນາເດີພີ່ນ້ອງເນາະ. ຄລິບນີ້ກໍຂໍໃຫ້ ນີ້ແຫຼະພີ່ນ້ອງ ຊີ້ແຈງໃຫ້ FC ຫຼືປ້າລຸງໃຫ້ຮັບຮູ້ພີ່ນ້ອງ. ບ່າວເສີດກໍຊິໄດ້ກັບບ້ານແລ້ວ ເດືອນເມສານີ້ແຫຼະພີ່ນ້ອງ ເດືອນເມສາ ນີ້ກໍເດືອນມີນາເນາະພີ່ນ້ອງເນາະ ເດືອນນີ້ເນາະ ໃກ້ຊິຮອດແລ້ວພີ່ນ້ອງ ເດືອນມີນາກໍໄດ້ ເພິ່ນຊິ ອີ່ມແລ້ວພີ່ນ້ອງເອີຍ ເວົ້າຫຼາຍ. ບ່າວເສີດຊິສູ້ຕໍ່ໄປພີ່ນ້ອງ ຊິສູ້ຕໍ່ໄປ ຈະດີ້ນລົນຕໍ່ໄປ. ບ່າວເສີດຊິໄມ່ທໍ້ໄມ່ແທ້ພີ່ນ້ອງ ຜູ້ໃດ ຄົນໃໝ່ຫຼືຄົນເກົ່າ ກໍສູ້ຕໍ່ໄປເດີພີ່ນ້ອງເດີ. ຄຳພູດເຮົາ ຄຳເວົ້າເຮົາບໍ່ເກັ່ງ ເຮົາເວົ້າບໍ່ເປັນ ກໍເວົ້າໄປໂລດພີ່ນ້ອງ ບໍ່ຕ້ອງອາຍ ເຮົາບໍ່ດ່າໃຜກໍພໍແຫຼະພີ່ນ້ອງເນາະ. ໂອເຄພີ່ນ້ອງ ບາຍບາຍພີ່ນ້ອງ. ຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອໄມ່ຜິດພາດຄລິບຂອງບ່າວເສີດພີ່ນ້ອງ. ກໍໃຫ້ຂ້າມໂຄສະນາພີ່ນ້ອງເນາະ. ບາຍບາຍພີ່ນ້ອງ ສະຫວັດດີຄັບຜົມ ບາຍບາຍ.